ຕອນນີ້ຢູ່ທີ່ວັດພະບາດພູເຂົາຄວາຍເນາະ. ອັນນີ້ໜ້າຈະເປັນສວນທີ່ເປັນນະລົກເນາະ. ທາງວັດເພິ່ນໄດ້ສ້າງສວນທີ່ໜ້າຈະເປັນຄ້າຍໆກັບສວນທີ່ເປັນຈຳລອງນະລົກນະ ຈະມີທັງເປດຢູ່ທາງຫຼັງສອງໂຕ ມີໝໍ້ກະທະທອງແດງ ມີກະທະທອງແດງ ມີຕົ້ນງິ້ວ ມີພະມາໄລ. ນັ້ນຈະເປັນທັງພະມາໄລເນາະ ທີ່ເຮັດໃຫ້ກັບສັດນະລົກ. ຕົກນະລົກເພິ່ນບໍ່ໄດ້ເອີ້ນມະນຸດນະລົກເນາະ ເພິ່ນເອີ້ນສັດນະລົກ. ໜ້າຈະເປັນຈຳລອງແຕ່ລະໝໍ້ ແຕ່ລະຂຸມຂອງນະລົກ. ມາເບິ່ງເນາະ ອະນາຄົດຂອງແຕ່ລະຄົນ.